ປັນສີນັ້ນ. ໃສ່ລົດຈັກຕິແມ່ນນະ? ບໍ່ເປຕິ? ຈັກ ບໍ່ເປ ໃສ່ເບິດບ້ານ. ເອົາລິດໜຶ່ງ ຈ່າຍເປັນເງິນກີບ. ສັງເກດເຫັນອັນນີ້ທຸກຄົນ ນ້ຳມັນທີ່ວ່າເອົາມາແຕ່ຝັ່ງນັ້ນຈະເປັນສີສົ້ມໆ ທຸກຄົນ ສີສົ້ມສີເຫຼືອງເນາະ. ພາສາໄທວ່າເບນຊິນເນາະ ພາສາລາວແອັດຊັງ. ຈະບໍ່ສີແດງໆ ຄືຢູ່ແຖວບ້ານເຮົາທຸກຄົນ. ແຕ່ວ່າໃຊ້ໄດ້ທຸກຄົນ ບໍ່ເປັນຫຍັງເນາະ. ນີ້ໆໆ ເຫັນບໍ່? ເບິ່ງດີໆເດ້ ແນ່ດີໆເດ້ ມັນມືດເບິ່ງບໍ່ເຫັນ. ມັນຈະອອກສີສົ້ມໆເນາະ ຢູ່ບ້ານເຮົາຈະອອກສີແດງໆ. ບ່ອນທີ່ວ່າເຂົາຈະປຸກນີ້ ຄືວ່າເຂົາເຈົ້າກົນເອົາເອງໄດ໋ທຸກຄົນເນາະ ໃສ່ໝາກຈົກໝາກສຽມນີ້ ກົນເອົາເອງເນາະ. ນີ້ ອັນນີ້ກໍຄືວ່າເຂົາເຈົ້າຂູດເອົາເອງ ແລ້ວກໍປຸກເອົາເອງເນາະ. ອໍ ຫຼັງນີ້ຖືວ່າງາມອີ່ຫຼີທຸກຄົນ ສີແດງອອຍຕ້ອຍເລີຍເນາະ. ນີ້ ເລົາຟືນເພິ່ນກໍບັກຫຼາຍໆໜຶ່ງ ເພິ່ນກຽມຟືນໄວ້ຫຼາຍເນາະ. ມີແຕ່ຟືນທັງນັ້ນເລີຍນີ້ ເພິ່ນກຽມໄວ້ເນາະ. ນີ້ ກັບກ່ອນເດີ. ໂຊກດີ ຂອບໃຈ. ສະບາຍດີ. ໂອ້ ບໍ່ໄດ້ໄປໄຮ່ບໍ່? ຈຸດໄຮ່ແລ້ວລະນີ້ເນາະ. ທຸກຄົນ ຟືນເພິ່ນນີ້ ເພິ່ນເນັ້ນສະສົມຟືນໄວ້ບັກຫຼາຍໆໜຶ່ງນີ້ ຟືນຫຼາຍເນາະ ເນາະ. ຕຽມເພື່ອລະດູຝົນເລີຍທຸກຄົນເນາະ ຕຽມຟືນໄວ້ຫຼາຍໆໜຶ່ງນີ້. ລາຍເອ ລາຍເອຊຳເໜືອ. ອັນນີ້ລະເຮົາກໍອອກມາແຖວປ້ຳນ້ຳມັນເພິ່ນຄືເກົ່າທຸກຄົນ ເພາະວ່າເຮົາອ້ອມ ເຮົາຍ່າງເລາະອ້ອມໄປທາງນັ້ນ ເຮົາອອກມານີ້ເນາະ. ມີຕຸກບໍ່? ໃສ່ຕຸກຫິ້ວໄປເລີຍ ສະບາຍເລີຍ. ມາ ຄັນຈະຂາຍລາວເອົາຕຸກມາ ຊື້ນ້ຳມັນນຳເພິ່ນທຸກຄົນ. ນ້ຳມັນແອັດຊັງ ແອັດຊັງ ຫຼື ເບນຊິນ? ເບນຊິນ ເຂົາຮ້ອງເບນຊິນເນາະ. ດີເຊວມັນກໍເຄື່ອງ. ດຽວບ່າວຫຼັງຈະຊື້ນ້ຳມັນຫິ້ວໄປເລີຍນະ. ໂອ້ ນ້ຳມັນແອັດຊັງອັນນີ້ ໂຕຢາກເຫຼືອງ ຫັ້ນແຫຼະ. ລອງເບິ່ງ ມັນເປັນສີນັ້ນ ໃສ່ລົດຈັກຕິແມ່ນນະ? ບໍ່ເປຕິ? ຈັກ ບໍ່ເປ ໃສ່ເບິດບ້ານ. ເອົາລິດໜຶ່ງ ຈ່າຍເປັນເງິນກີບ. ບໍ່ວ່າຊິເອົາຕຸກໃຫຍ່ໃຫ້ໄປເລີຍ ໄປເອົານຳ ໄປເອົາເດີ. ຕອນນີ້ຊື້ນ້ຳມັນກັນເນາະ 1 ລິດ 1 ລິດນີ້ 50 ບາດ ເປັນເງິນບາດນະ ເພາະວ່າເງິນກີບກະ 30 ພັນກີບເນາະ 30,000 ກີບ. 30,000 ກີບ. 30 ພັນ ຫຼືວ່າ 30,000 ກີບ. ດຽວໃສ່ຕຸກເນາະ ເອົາໃສ່ຕຸກແລ້ວກະຈະໄປໂລໃສ່ລົດຈັກ. ສັງເກດເຫັນອັນນີ້ທຸກຄົນ ນ້ຳມັນທີ່ວ່າເອົາມາແຕ່ຝັ່ງນັ້ນຈະເປັນສີສົ້ມໆ ທຸກຄົນ ສີສົ້ມສີເຫຼືອງເນາະ. ພາສາໄທວ່າເບນຊິນເນາະ ພາສາລາວແອັດຊັງ. ຈະບໍ່ສີແດງໆ ຄືຢູ່ແຖວບ້ານເຮົາທຸກຄົນ ແຕ່ວ່າໃຊ້ໄດ້ທຸກຄົນ ບໍ່ເປັນຫຍັງເນາະ. ນີ້ໆໆ ເຫັນບໍ່? ເບິ່ງດີໆເດ້ ແນ່ດີໆເດ້ ມັນມືດເບິ່ງບໍ່ເຫັນ. ມັນຈະອອກສີສົ້ມໆເນາະ ຢູ່ບ້ານເຮົາຈະອອກສີແດງໆ. ດີເປະເລີຍນະ ລິດໜຶ່ງ. ໃຫ້ເມຍແມ່ມາຂາຍ ເມຍບໍ່ຮູ້ຂາຍນະ ເນາະ. ຊື້ແຕ່ລິດດຽວ ຊື້ໃສ່ ໃສ່ສະຖານເນາະ. ມາແຕ່ເມືອງ ມາແຕ່ເມືອງ. ເປັນການປ້ຳຂຶ້ນທຸກຄົນ ແລ້ວກໍຂາຍເປັນກະຕຸກແນວນີ້ນະ. ເຈົ້າຈຸຈັບອັນນີ້ບໍ່ລົງ ໂທດໜ້ອຍໜຶ່ງເອົາ. ລິດ 50 ບາດທຸກຄົນເນາະ ເງິນກີບກໍ 30,000 ກີບ ແມ່ນນະ. ຈ່າຍເປັນກີບກັບເງິນບາດອັນໃດດີກວ່າ? ເອົາ ເງິນບາດເຮົາໄປຈ່າຍບ່ອນອື່ນຍາກ ເຮົາກໍຈ່າຍເງິນບາດເລີຍເນາະ. ໄປພຸ້ນມັນບໍ່ມີບ່ອນຈ່າຍເງິນບາດແລ້ວເດ້. ມີຢູ່ ແຕ່ວ່າກໍຄືວ່າຫັ້ນແຫຼະ. ຫຼຽນຂ້ອຍໄປໃສລະ? ຫຼຽນ 5 ບາດ. ບໍ່ 50 ຫັ້ນແຫຼະ. ຢູ່ນີ້ໄວ້ເກັບທີ່ລະລຶກ. ໂອເຄເນາະ ດຽວຈະຈ່າຍເປັນເງິນບາດເອົາເນາະ. ບ່າວຫຼັງເອົາເງິນຕິດຕົວມາ 200 ບາດ ຕອນນີ້ເຫຼືອ 100. ໄປທ່ຽວທົ່ວປະເທດໄທມາແລ້ວ ເຫຼືອມາ 100 ເຊິ່ງເນາະ. ປະເທດໄທມາແລ້ວ ເຫຼືອ 100. ໂອເຄທຸກຄົນ ແມ່ເຮົາຊິຍ່າງໄປພຸ້ນ. ເຮົາກໍຂຶ້ນມາໂຊນສຸດທ້າຍທຸກຄົນເນາະ ຂຶ້ນມາທີ່ຈຸດເທິງເນາະ ທີ່ວ່າເປັນບ່ອນສູງສຸດຂອງບ້ານນີ້ແຫຼະເນາະ. ເຮົາຊິຂຶ້ນໄປຖ່າຍຄລິບຈັກຄລິບໜຶ່ງ ແລ້ວເຮົາກໍຊິເດີນທາງກັບແລ້ວເນາະ ເພາະວ່າຕອນນີ້ກໍຖືວ່າເລີ່ມຊິຄ່ຳແລ້ວແຫຼະເນາະ ປະມານ 3 ໂມງປາຍນີ້ແຫຼະເນາະ. ວິວກໍຖືວ່າຄັກເລີຍທຸກຄົນ. ພຸ້ນ ອັນນີ້ກໍຈະເປັນໂຊນທີ່ວ່າເຮົາມາເມື່ອກີ້ນີ້ທຸກຄົນເນາະ. ເປັນບ້ານເຮືອນຂອງຊົນເຜົ່າໄປນະທຸກຄົນ. ຖືວ່າເຮືອນຊານບ້ານຊ່ອງເຂົາເຈົ້ານີ້ຖືວ່າສະອາດສະອ້ານດີຄັກທຸກຄົນເນາະ. ເຮືອນກໍປຸກແບບໃໝ່ໆຊີ້ນະ ເບິ່ງພື້ນທີ່ວ່າບັກງາມໆເດ້ ເພິ່ນອະນາໄມດີເນາະ. ເຮົາຊິຍ່າງຂຶ້ນໄປເທິງອີກຕື່ມໜ້ອຍໜຶ່ງເນາະ. ບ່ອນທີ່ວ່າເຂົາເຈົ້າປຸກນີ້ ຄືວ່າເຂົາເຈົ້າກົນເອົາເອງໄດ໋ທຸກຄົນເນາະ ໃສ່ໝາກຈົກໝາກສຽມນີ້ກົນເອົາເອງເນາະ. ນີ້ ອັນນີ້ກໍຄືວ່າເຂົາເຈົ້າຂູນເອົາເອງ ແລ້ວກໍປຸກເອົາເອງເນາະ. ອໍ ຫຼັງນີ້ຖືວ່າງາມອີ່ຫຼີທຸກຄົນ ສີແດງອອຍຕ້ອຍເລີຍເນາະ. ນີ້ ພຸ້ນ ພຸ້ນໄດ້ຂຶ້ນໄປເທິງພຸ້ນເນາະ ໄປຮອດເທິງພຸ້ນນະ. ນີ້ ບ່ອນນີ້ເພິ່ນກໍຂູນດິນໄວ້ແລ້ວເນາະ ເພິ່ນກໍກຽມໄມ້ກຽມຫຍັງໄວ້ແລ້ວ. ອັນນີ້ເພິ່ນກໍກຳລັງຈະປຸກເຮືອນງາມເດ້ທຸກຄົນ. ເຫຼົ່າຟືນເພິ່ນກໍບັກຫຼາຍໆໜຶ່ງ ເພິ່ນກຽມຟືນໄວ້ຫຼາຍເນາະ. ມີແຕ່ຟືນທັງນັ້ນເລີຍນີ້ ເພິ່ນກຽມໄວ້ເນາະ. ນີ້ ໂຕນີ້ກໍຈະເປັນອ່າງເກັບນ້ຳເຂົາເຈົ້າເນາະທຸກຄົນ ເປັນຈຸດເປັນຈຸດຢູ່ນະ ສະເພາະອ່າງເກັບນ້ຳເຂົາເຈົ້ານີ້. ສະບາຍດີອາຈອງ ເຮັດອີນາ? ນ້ຳໄປເຮັດຫຍັງ? ນ້ຳໄປຂ້າຫຍ້າ ເອົາໄປມອດໄຟ. ຊ່ວງນີ້ເພິ່ນຈຸດໃຫ້ໄຟມັກລາມປ່າ ເພິ່ນຈະເອົາໂຕນີ້ແຫຼະທຸກຄົນໄປມອດໄຟເນາະ ມັນກໍສີດໃສ່ໃຫ້ໄຟດັບເນາະ. ໃຊ້ດີ ຮອດຍາມນັ້ນມາກໍໄປຂ້າຫຍ້າເນາະ. ຮອດຍາມນັ້ນກໍໄປຂ້າຫຍ້າເນາະ. ໂອ້ ນີ້ອີກມຸມໜຶ່ງທຸກຄົນ ຂອງບ້ານເນາະ. ບໍລິເວນນີ້ຈະເປັນ ມັນເປັນຕົວສັນພູທີ່ວ່າເຮົາມາວິດີໂອກ່ອນໜ້ານັ້ນທຸກຄົນ. ນີ້ ເຮົາເບິ່ງຢູ່ມຸມເທິງກໍຖືວ່າຄັກເນາະ. ຕອນນີ້ເຮົາຖືວ່າເຮົາຢູ່ບ່ອນເທິງສຸດແລ້ວທຸກຄົນນະ ເທິງສຸດຂອງບ້ານເນາະ. ນີ້ຂຶ້ນມາ ອັນນີ້ກໍຈະເປັນເຮືອນເພິ່ນເນາະ. ບາງຫຼັງກໍຍັງກຳລັງແຮງບໍ່ພໍ ກໍຍັງປຸກຕູບຢູ່ເນາະ. ໂອ້ຍ ຜູ້ສາວນ້ອຍ ອາຍກ້ອງໃຫ້ຜູ້ສາວນ້ອຍນະ. ບໍ່ ຂຶ້ນໄປສັນເຫຼົ່ານີ້ໄດ້ບໍ່? ໂອ້ ຂຶ້ນໄປສັນນີ້ນະ ສັນ ຂຶ້ນໄປເຮືອນນີ້ໄດ້ຢູ່ ເພິ່ນບໍ່ຫ້າມບໍ່ຫ່ວງຫຼອກ. ຂຶ້ນໄດ້ ນີ້ບ່ອນເກັບນ້ຳເພິ່ນເດີທຸກຄົນ. ເຮືອນຂອງບ່າວຫຼັງສະໄໝແຕ່ກີ້ເນາະ ກໍເປັນລັກສະນະຄ້າຍຄືແບບນີ້ນະ ຈະມີເຮືອນຫຼັງໃຫຍ່ແບບນີ້ບ່ອນໜຶ່ງ ແລ້ວກໍເຮືອນຫຼັງນ້ອຍແບບນີ້ບ່ອນໜຶ່ງ ແລ້ວກໍທາງຂຶ້ນກໍຈະຢູ່ບ່ອນນີ້ ແລ້ວກໍສາມາດຍ່າງລວງໄປຫາກັນແບບນີ້ໄດ້ເນາະ. ອັນນີ້ເປັນສະໄຕຂອງເຜົ່າໄປເຮົາ 100% ເລີຍເນາະ. ນີ້ເປັນຫໍເຮືອນເຂົາເຈົ້າເນາະ ແນວນີ້ເລີຍເດ້ເນາະ. ໂອ້ ປາໂຕນັ້ນເອົາໄປສູງເລີຍ ປາໂຕນັ້ນນະ ຕາກແຮງ. ເອົາຫຍິບຂຶ້ນໄປສັງເດ້ ເອົາໄມ້ ເອົາໄມ້ໂຍນຂຶ້ນໄປ. ໂອ້ ເພິ່ນຕາກແດດປາເນາະທຸກຄົນ ຍ່າງປາເນາະ. ຈັກຄົນຢູ່ເຮືອນນີ້? ສາມຄົນ. ປາດ ສາມຄົນຄືເຮັດເຮືອນໃຫຍ່ແທ້. ໂອ້ ບໍ່ໃຫຍ່ດອກ ເພິ່ນແຕ່ກີ້ແຕ່ ກ່ອນພຸ້ນແຫຼະນີ້. ເອີ ລຳບັກໃຫຍ່ໆໜຶ່ງນີ້. ແຕ່ຍ້າຍບ້ານເກົ່າພຸ້ນແຫຼະມາ. ໂອ້ ຕອນຢູ່ບ້ານເກົ່າຂ້ອຍກໍເຄີຍມາເດ້ ມາເຮັດວຽກ. ມັນສັ່ນໂພດເນາະ ຢູ່ພຸ້ນນະເນາະ. ສັ່ນອ່ອງລ່ອງຢູ່ຫັ້ນ ແລ້ວເພິ່ນກໍໄດ້ຍ້າຍມາພີ້ທຸກຄົນ ຄືດັ່ງວິດີໂອຜ່ານໆມາ ບໍ່ເຄີຍເວົ້ານັ້ນເນາະ. ກ່ອນນັ້ນບ້ານຄິວເປາະນີ້ແມ່ນຕັ້ງຢູ່ພຸ້ນ ໂນນພູເນາະ. ແລະ ຫຼັງນີ້ກໍເປັນຫຼັງສຸດທ້າຍທຸກຄົນ. ອັນນີ້ເຮືອນໃຜນີ້? ເລົ້າເຂົ້າ. ອັນນີ້ເລົ້າເຂົ້າ. ເອີ ຕົວນີ້ເລົ້າເຂົ້າ. ນີ້ເປັນເຮືອນນ້ອຍ ຂຶ້ນມີລະບຽງແບບນີ້ ປົກກະຕິເຂົ້າມັນຈະບໍ່ມີລະບຽງອອກມາແບບນີ້ນະ. ແລະ ຫຼັງນີ້ກໍຈະເປັນຫຼັງສຸດທ້າຍທຸກຄົນເນາະ ນີ້ ຫຼັງສຸດທ້າຍຂອງໂຊນນີ້ເນາະ ຖືວ່າເຮືອນຫຼັງນີ້ຖືວ່າຢູ່ສູງກວ່າໝູ່ເລີຍເນາະ. ມາເບິ່ງນີ້ແມ່ ອັນນີ້ ໂຊລາເຊວ ອັນເລົ້າເຂົ້າເນາະ. ເຮືອນຫຼັງນີ້ເພິ່ນບໍ່ໄດ້ໃຊ້ໄຟຟ້າທຸກຄົນ ເພິ່ນໃຊ້ໂຊລາເຊວເນາະ. ໂອ້ຍ ແຜ່ນໂຊລາເຊວເພິ່ນນີ້ບັກຫຼາຍໆໜຶ່ງເນາະ. ເພິ່ນໃຊ້ໂຊລາເຊວນະ ເພິ່ນບໍ່ດຶງໄຟຟ້າເຂົ້າມາເນາະ ເພິ່ນໃຊ້ພະລັງງານຂອງແສງເນາະ. ສະບາຍດີແມ່ຈ້ອງ. ສະບາຍດີບໍ່? ເຮືອນເພິ່ນ ອ້າວ ວິວບັກດີໆເລີຍທຸກຄົນ. ມີຄອກໝູຄອກໄກ່ອ້ອມແອ້ມຕາມບ່ອນນີ້ເນາະ. ບໍ່ແຄໃຜເລີຍເດ້ເນາະ ຢູ່ເທິງເດ້ທຸກຄົນເນາະ. ຂີ້ໝູຂີ້ໄກ່ໄລ່ລົງໄປນຳຝົນນີ້ບໍ່ສົນເນາະ ເນາະ ເຮົາຢູ່ສູງກວ່າໝູ່ເດ້. ນີ້ບໍລິເວນມຸມບ້ານຢູ່ລຸ່ມພຸ້ນເນາະ ຖືວ່າບ່ອນເຮົາຢູ່ນີ້ຖືວ່າສູງພໍສົມຄວນ. ຈຸດໄຮ່ແລ້ວໝົດແລ້ວຫວາ? ເອີ ເຮັດທາງໃດປີນີ້? ໄຮ່ນະເຮັດທາງໃດ? ໄຮ່ມາພຸ້ນ ຢູ່ເຮັດ ຢູ່ຕິດອັນທີ່ຂ້າມຫ້ວຍພຸ້ນ. ບໍ່ໄດ້ຕິດຊາຍແດນໄທຕິ? ບໍ່ ຍັງໄກຢູ່ເນາະ. ໄກ ຊາຍແດນໄທຢູ່ຝັ່ງນີ້. ເອີ ທາງນັ້ນຈະເປັນສະເຂັດເນາະ. ສະເຂັດພຸ້ນແຫຼະ. ໂອ້ ຕົ້ນນີ້ມັນຕົ້ນອີ່ນາ ຕົ້ນອັນດອກເສື້ອໂຄງຫັ້ນຫວາ? ແມ່ນແຫຼະ. ໂອ້ ມັນຫຼົ່ນແລ້ວ ເປັນໝາກແລ້ວ. ນົກບໍ່ກິນຫວາ? ບໍ່ ມີແຕ່ງູນະມາກິນ. ເປັນໝາກບັກຫຼາຍໆທຸກຄົນ ໝາກດອກເສື້ອໂຄງ ຄ້າຍໆດອກຊາກຸຣະນະທຸກຄົນເນາະ. ຮອດຍາມມັນເປັນລະດູດຽວເດ້ ດອກອັນນີ້ນະ ດອກງາມໆເດ້. ງາມ ດອກເສື້ອໂຄງເນາະ. ໄປອະນາໄມມັນໄວ້ຊິຕິ. ເອີ ນີ້ຂອງແທ້ເດ້ທຸກຄົນ ອັນນີ້. ອັນນີ້ໄປລອງເບິ່ງຊື່ໆ ເອີ ຖ້າໃຊ້ໄດ້ກໍເອົາໄປພົ່ນເກືອພົ່ນຫຍັງໃສ່ໄຮ່ໃສ່ສວນ. ເອີ ໄຟລາມປ່າກໍອັນນີ້ໄປມອດເນາະ. ຖ້າໄຟລາມປ່າລາມຫຍັງກໍອັນນີ້ໄປມອດເນາະ. ເອີ ຫຼັກໆເອົາມາໃສ່ຢາຂ້າຫຍ້າເນາະ. ບໍ່ໄຫວທຸກຄົນ ຕ້ອງໄດ້ເນາະ ຕ້ອງໄດ້ໃຊ້ ເພາະວ່າຈັ່ງໃດແບບຫຍ້າຮົກຫຼາຍນະ ຮອດຍາມເຂົ້າມາແລ້ວເພິ່ນ ບາງເທື່ອແຮງງານເພິ່ນບໍ່ພໍ ເພິ່ນກໍເສຍບໍ່ຫັນເສຍບໍ່ຫຼອນເນາະ ຫຍ້າຫຼາຍ ເພິ່ນກໍໄດ້ໃສ່ຢານີ້ຊ່ວຍ ໃສ່ບັ້ງອັນນີ້ຊ່ວຍເນາະ. ນີ້ຄອກໝູມັນກໍບັກກວາງໆ ບັກຫຼູໆໜຶ່ງນີ້ ຄອກໝູຄອກດຽວ ໂຕດຽວເລີຍ ກວ້າງຄັກທຸກຄົນ. ໂອ້ ສະບາຍດີ ສະບາຍໄປຢ່າງໜຶ່ງທຸກຄົນເນາະ. ແມ່ບຸນໄຫວນຳໃຜເລີຍເນາະ ອາກາດດຽວນີ້ກໍສະບາຍເຢັນຢູ່ ພວກເຮົາຊີ້ນະທຸກຄົນ ເບິ່ງແມ. ຖ້າເວລາແດດແຮງໆພຸ້ນນະ ໂອ້ ຮ້ອນເດ້. ວັນນີ້ເປັນບົດຊື່ໆ ເອີ ເຢັນໜ້ອຍໜຶ່ງ ບໍ່ວຸ່ນວາຍຫຍັງເລີຍ ຢູ່ສະບາຍ ສົມກັບຢູ່ເຂດນອກເລີຍທຸກຄົນ. ເປັນບ້ານສຸດທ້າຍຂອງແຂວງໄຊຍະບູລີນະ ຢູ່ທີ່ເມືອງໄຊສະຖານທຸກຄົນເນາະ. ອອກໄປນີ້ກໍຈະເປັນຊາຍແດນແລ້ວເນາະ. ໄປທຸກຄົນ ເຮົາລົງໄປລຸ່ມພຸ້ນເນາະ ເຮົາຊິລົງໄປລົດແລ້ວບັດນີ້. ໄປທຸກຄົນ ດຽວນີ້ເຮົາຊິລົງໄປລົດແລ້ວເນາະ ເຮົາກຳລັງຊິກັບ ເຮົາຊິໄປບ້ານສະເຂດຕໍ່ເນາະທຸກຄົນ. ຕອນນີ້ກໍຖືວ່າຄ່ຳຫຼາຍລະເນາະ ນີ້ເຮົາເດີນທາງລົງມາເນາະ. ບ້ານເຮືອນເຂົາເຈົ້າຢູ່ບໍລິເວນນີ້ຖືວ່າຊັບຊ້ອນກັນຫຼາຍທຸກຄົນເນາະ ຊັບຊ້ອນຊ້ອນກັນຢູ່ເນາະ. ບກບໍ່ຢູ່ ເບກບໍ່ຢູ່. ໄປທາງໃດ ທາງນີ້ ຖາມກັນ ກໍລົງມາ ຫາຍັງຢູ່ນຳບ່າວຫຼັງຄືເກົ່າເດີທຸກຄົນ. ທຣິບນີ້ແມ່ນຢູ່ນຳບ່າວຫຼັງນີ້ແຫຼະຕະຫຼອດລະເນາະ. ວ່າອີ່ນາເກາະ ວ່າອີ່ນາ ນັ່ງຫຼິ້ນ ຜິງໄຟ. ໂອ້ ບໍ່ມີເຜືອກມົກລະຊ່ວງນີ້ເນາະ. ລົງໄປນີ້ໄດ້ບໍ່ນີ້ອ້າຍ? ລົງໄປນີ້ໄດ້ບໍ່? ລົງໄດ້ບໍ່? ມີທາງລົງໄປນີ້ບໍ່? ບໍ່ມີເນາະ. ຜູ້ນີ້ເຫັນແລ້ວ ຜູ້ນີ້ໄດ້ຈື່ແລ້ວ ໄປຕັກນ້ຳຢູ່ແຄມທາງເມື່ອກີ້. ອໍ ຫຼັງງາມແທ້ເຮືອນນີ້ ຍັງຊິກໍ່ອອກມານີ້ອີກຕື່ມຢູ່ບໍ່ນີ້? ງາມຂະໜາດເລີຍນະ. ປ້າ ເບິ່ງເສົານະ ເສົາບ້ານເສົາເມືອງແທ້ນະ ເສົາບັກໃຫຍ່ໆໜຶ່ງນີ້. ຕອນນີ້ບ່າວຫຼັງກັບບ່າວເພັດ ໄປຫຼິ້ນດອຍນະ. ອ່ະ ເປີດແມ້ ເມື່ອກີ້ຕຶງໆຢູ່ນີ້ແຫຼະເນາະ. ປິດເລີຍ. ນີ້ ເມືອກ່ອນ ຂອບໃຈ ໄປບ້ານກ່ອນ. ນີ້ ຂາຍຄົນເຖົ້າວ່າຊັ້ນເດ້. ໂອ້ຍ ນີ້ ອາຈ້ອງໄດ້ເຂົ້າກ່ອງແລ້ວທຸກຄົນ. ເມົາບໍ່? ເມົາແລ້ວບໍ່? ເມົາ ບໍ່ສະບາຍ ບໍ່ສະບາຍ. ບໍ່ໄດ້ກິນເຫຼົ້ານຳເຂົາຕິ? ລໍ ທັງລໍລະທັງເລາະ. ເມືອກ່ອນອາຈ້ອງ. ຊິໄດ້ເມືອບ້ານແລ້ວເນາະ. ໂດຍ ໄປດອຍພຸ້ນແຫຼະ. ປ້າ ວິວຖືວ່າງາມຫຼາຍທຸກຄົນນີ້ ຢູ່ຕອນຄ່ອຍຄ່ຳໆເນາະ. ນີ້ ເຮົາກໍຊິໄດ້ເດີນທາງກັບແລ້ວທຸກຄົນ. ກັບກ່ອນເດີ. ໂຊກດີ ຂອບໃຈ. ເຮົາກໍຍ່າງລົງມາບໍລິເວນນີ້ທຸກຄົນ. ຂະໜາດຄົນຢືນກໍຍັງບໍ່ໄດ້ເລີຍທຸກຄົນ ຂະໜາດເຂົາເຈົ້າຂີ່ລົດເນາະ. ນີ້ ແລ້ວເຮົາກໍລົງມາຮອດທາງແລ້ວທຸກຄົນ. ເຂົາເຈົ້າກໍກຳລັງສ້າງສາເຮືອນຊານ ເຂົາເຈົ້ານີ້ບັກຫຼາຍໆເລີຍທຸກຄົນ ຊ່ວງນີ້ເນາະ ເຂົາເຈົ້າຖ້ວມສ້າງເນາະ. ໂອເຄທຸກຄົນ ຊັ້ນຄລິບວິດີໂອບ້ານກິວກອກເນາະ ເມືອງໄຊທານ ແຂວງໄຊຍະບູລີ ເອົາໄວ້ເທົ່ານີ້ກ່ອນເນາະທຸກຄົນ. ເອົາໄວ້ເຈີກັນວິດີໂອຕໍ່ໄປເນາະ ວ່າເຮັກຊິໄປທາງໃດ ອາດຈະໄປບ້ານສະເຂດບໍ່ເນາະ. ແລ້ວໄວ້ເຈີກັນວິດີໂອຕໍ່ໄປເດີທຸກຄົນ.